ໃນໄລຍະນີ້ມາຕິດຕາມທີ່ໃນຕອນເຊົ້າຂອງວັນທີ 13 ມິຖຸນາ 2025 ທີ່ນະຄອນຫຼວງວຽງຈັນ ໄດ້ມີການເປີດກອງປະຊຸມຄົບຄະນະເປີດກວ້າງປະຈຳປີ 2024 ຂອງຄະນະກຳມາທິການແຫ່ງຊາດເພື່ອຄວາມກ້າວໜ້າຂອງແມ່ຍິງ, ແມ່ ແລະ ເດັກ, ມີຮອງລັດຖະມົນຕີ, ຮອງປະທານອົງການ ທັງເປັນຮອງປະທານ ແລະ ກຳມະການຄະນະກຳມາທິການແຫ່ງຊາດເພື່ອຄວາມກ້າວໜ້າຂອງແມ່ຍິງ, ແມ່ ແລະ ເດັກ, ຮອງເຈົ້າແຂວງ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ທ່ານ ກີແກ້ວ ໄຂຄຳພິທູນ ຮອງນາຍົກລັດຖະມົນຕີ, ປະທານຄະນະກຳມາທິການແຫ່ງຊາດເພື່ອຄວາມກ້າວໜ້າຂອງແມ່ຍິງ, ແມ່ ແລະ ເດັກ ໄດ້ມີຄຳເຫັນກ່າວເປີດກອງປະຊຸມຄັ້ງນີ້ວ່າ, ໃນປີ 2024 ຜ່ານມາ ເປັນປີທີ່ພວກເຮົາປະເຊີນກັບສິ່ງທ້າທາຍຫຼາຍດ້ານ, ບໍ່ວ່າຈະເປັນຜົນກະທົບທາງດ້ານເສດຖະກິດ, ລວມທັງຜົນກະທົບຈາກໄພທຳມະຊາດທີ່ເປັນອຸປະສັກກີດຂວາງ, ເຮັດໃຫ້ເສດຖະກິດມີການເຕີບໂຕຊ້າ, ອັນໄດ້ສົ່ງຜົນກະທົບໃຫ້ຊີວິດການເປັນຢູ່ຂອງປະຊາຊົນ ແລະ ພະນັກງານພົບກັບຄວາມຫຍຸ້ງຍາກ ແລະ ກະທົບຕໍ່ການພັດທະນາປະເທດ, ກໍຄືການເຄື່ອນໄຫວວຽກງານຂອງຄະນະກຳມາທິການແຫ່ງຊາດເພື່ອຄວາມກ້າວໜ້າຂອງແມ່ຍິງ, ແມ່ ແລະ ເດັກ, ຄະນະກຳມາທິການເພື່ອຄວາມກ້າວໜ້າຂອງແມ່ຍິງກະຊວງ, ອົງການ, ແຂວງ ແລະ ນະຄອນຫຼວງ ກໍໄດ້ມີຄວາມພະຍາຍາມເອົາໃຈໃສ່ໃນການນຳພາຊີ້ນຳ, ຕິດຕາມ, ຊຸກຍູ້ການສົ່ງເສີມຄວາມກ້າວໜ້າຂອງແມ່ຍິງ, ຄວາມສະເໝີພາບຍິງຊາຍ, ການລຶບລ້າງທຸກຮູບການຈຳແນກຕໍ່ແມ່ຍິງ ແລະ ການໃຊ້ຄວາມຮຸນແຮງຕໍ່ແມ່ຍິງ ແລະ ເດັກ, ການສົ່ງເສີມການພັດທະນາ, ການປົກປ້ອງສິດ ແລະ ຜົນປະໂຫຍດຂອງເດັກ ແລະ ການມີສ່ວນຮ່ວມຂອງເດັກ, ລວມທັງການສ້າງຍຸດທະສາດ, ນິຕິກຳ, ແຜນດຳເນີນງານແຫ່ງຊາດ ໃນໄລຍະປີ 2026 ຫາປີ 2030. ຄຽງຄູ່ກັນນັ້ນກໍໄດ້ປະຕິບັດພັນທະຂອງລັດຖະບານໃນເວທີສາກົນ, ພາກພື້ນ ແລະ ອາຊຽນ. ກອງປະຊຸມຄັ້ງນີ້ຈະໄດ້ຮ່ວມກັນຮັບຟັງການລາຍງານຄວາມຄືບໜ້າ, ຂໍ້ຄົງຄ້າງ ແລະ ສິ່ງທ້າທາຍໃນການຈັດຕັ້ງປະຕິບັດວຽກງານຂອງຄະນະກຳມາທິການແຫ່ງຊາດ ເພື່ອຄວາມກ້າວໜ້າຂອງແມ່ຍິງ, ແມ່ ແລະ ເດັກ ໄລຍະຜ່ານມາ ໃນການຈັດຕັ້ງປະຕິບັດວຽກງານສົ່ງເສີມຄວາມກ້າວໜ້າຂອງແມ່ຍິງ, ຄວາມສະເໝີພາບຍິງຊາຍ ແລະ ການສົ່ງເສີມ ແລະ ປົກປ້ອງເດັກ ຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໂດຍສັງເຂບ ແລະ ຄວາມຄືບໜ້າຂອງຄະນະກຳມາທິການແຫ່ງຊາດເພື່ອຄວາມກ້າວໜ້າຂອງແມ່ຍິງ, ແມ່ ແລະ ເດັກ ແຕ່ລະຂະແໜງການ ໃນການຈັດຕັ້ງປະຕິບັດວຽກງານດັ່ງກ່າວທີ່ຕິດພັນກັບຂົງເຂດ ແລະ ຄວາມຮັບຜິດຊອບຂອງພາກສ່ວນຕົນ. ພ້ອມກັນນີ້ຍັງໄດ້ປຶກສາຫາລືແລກປ່ຽນຄຳຄິດຄຳເຫັນຮ່ວມກັນ ໃນການເຄື່ອນໄຫວ ແລະ ຈັດຕັ້ງປະຕິບັດວຽກງານ ເພື່ອຊອກໃຫ້ເຫັນບັນຫາ, ອຸປະສັກ ແລະ ສິ່ງທ້າທາຍທີ່ກີດຂວາງໃນການຈັດຕັ້ງປະຕິບັດວຽກງານ ແລະ ຮ່ວມກັນຊອກຫາວິທີໃນການແກ້ໄຂໃນຕໍ່ໜ້າ, ລວມໄປເຖິງການແລກປ່ຽນບົດຮຽນໃນການພົວພັນ ແລະ ການປະສານງານລະຫວ່າງຂັ້ນສູນກາງ ແລະ ທ້ອງຖິ່ນ ເປັນເອກະພາບຮ່ວມກັນໃນການກຳນົດແຜນວຽກຈຸດສຸມສຳລັບປີ